ນີ້ຫຼາຍໆຄົນກໍເວົ້າວ່າ ເປັນຫຍັງຄົນລາວເຮົາຄືບໍ່ກັບບ້ານ, ກັບດ້ວຍຕົວເອງ, ກັບມາຢູ່ເມືອງລາວເຮົາພີ້. ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີເອື້ອຍອຸ່ນ ສະບາຍດີ FC ມາພົບກັບຊ່ອງອຸ່ນນີເທັກຊັສອີກແລ້ວພີ່ນ້ອງ. ມື້ນີ້ອຸ່ນນີມີເລື່ອງເລົ່າ. ແມ່ນຫວາ? ເອື້ອຍອຸ່ນຊິມາເລົ່າເລື່ອງຫຍັງໃຫ້ FC ຟັງ? ຕາມການທີ່ເອື້ອຍອຸ່ນໄດ້ອ່ານຫຼາຍໆຄອມເມັນເຂົ້າມາ ກ່ຽວກັບພວກອັນນ່າ self deport self deport ແບບກ່ຽວກັບພວກອັນນ່າ ລາວອົບພະຍົບ ວ່າຊິອັນນ່າ self deport ມາກັບບ້ານເຮົາໄດ້ຫຼືບໍ່? ອໍ ຄວາມໝາຍວ່າເນາະ ຄວາມໝາຍຂອງເອື້ອຍອຸ່ນເວົ້າວ່າ ຄົນທີ່ມາຢູ່ສະຫະລັດອາເມລິກາໃນນາມອົບພະຍົບທີ່ຢູ່ແບບຜິດກົດໝາຍ ສາມາດເນລະເທດຕົວເອງກັບບ້ານໄດ້ບໍ່ ຫຼືວ່າການອາສາສະໝັກໃຈກັບບ້ານດ້ວຍຕົວເອງນັ້ນເອງເນາະ. ມື້ນີ້ເຮົາກໍຈະມາເລົ່າໃຫ້ທຸກໆຄົນໄດ້ຟັງ ແລ້ວກະເຮົາມາທຳຄວາມເຂົ້າໃຈໄປພ້ອມກັນເນາະພີ່ນ້ອງເນາະ. ເຮົາມາທຳຄວາມເຂົ້າໃຈວ່າການເນລະເທດຕົວເຮົາເອງນີ້ກັບປະເທດລາວ ຫຼືວ່າເຮົາສະໝັກໃຈກັບປະເທດລາວນັ້ນ ມັນຈະມີຄວາມເປັນໄປໄດ້ໜ້ອຍຫຼາຍສ່ຳໃດ. ຄືຫຼາຍໆຄົນໄດ້ຍິນຂ່າວວ່າ ນະປັດຈຸບັນນີ້ສະພາບການບ້ານເມືອງຢູ່ສະຫະລັດອາເມລິກາໄດ້ມີການປ່ຽນແປງ ແລະກະມີການເກີດຂຶ້ນຢ່າງໄວວາ ກະຄືເຮົາເຫັນໃນແຕ່ລະມື້ນັ້ນແຫຼະ ວ່າກົດໝາຍຂອງເພິ່ນ ນະໂຍບາຍຂອງເພິ່ນນັ້ນມີການປ່ຽນແປງ. ບັດນີ້ຫຼາຍໆຄົນກໍເວົ້າວ່າ ເປັນຫຍັງຄົນລາວເຮົາຄືບໍ່ກັບບ້ານ, ກັບດ້ວຍຕົວເອງ, ກັບມາຢູ່ເມືອງລາວເຮົາພີ້. ບັດນີ້ຄົນທາງຢູ່ສະຫະລັດນີ້ ເຂົາເຈົ້າກໍຢາກກັບ ແຕ່ວ່າເຂົາເຈົ້າກໍບໍ່ສາມາດກັບດ້ວຍຕົວເອງໄດ້ ເນື່ອງຈາກວ່າມັນກໍມີຫຼາຍໆກໍລະນີ ກໍຄືກໍລະນີທີໜຶ່ງ ກໍຄືຄົນທີ່ສາມາດກັບບ້ານດ້ວຍຕົວເອງໄດ້ ກໍແມ່ນຄົນທີ່ຍັງຖືພາສະປອດລາວ, ຍັງເປັນສັນຊາດລາວ ແລ້ວກໍແມ່ນຄົນທີ່ມາຢູ່ສະຫະລັດອາເມລິກາ ໂດຍທີ່ວີຊາໝົດກຳນົດນັ້ນເອງ. ອັນນີ້ເຂົາເຈົ້າສາມາດເນລະເທດຕົວເອງ, ບໍ່ແມ່ນເນລະເທດເນາະ, ສາມາດສະໝັກໃຈກັບບ້ານດ້ວຍຕົວເອງໄດ້ຕະຫຼອດເວລາ. ແມ່ນແຕ່ວ່າເຈົ້າໜ້າທີ່ຈັບໄດ້ ຫຼືວ່າສົ່ງກັບບ້ານ ກໍຍັງກັບເມືອເປັນພົນລະເມືອງລາວ. ບັດນີ້ກໍລະນີທີສອງ, ກໍລະນີນີ້ກໍຢາກຍາກໜ້ອຍໜຶ່ງ ກໍຄືຄົນລາວເຮົາທີ່ມາໃນນາມອົບພະຍົບ ມາຢູ່ອາເມລິກາແລ້ວເຮັດຜິດກົດໝາຍ. ກົດໝາຍແບບໃດນັ້ນ ກໍຄືກົດໝາຍຮ້າຍແຮງ ໂດຍທີ່ເຈົ້າໜ້າທີ່ສະຫະລັດອາເມລິກາເນາະ ມີການຈັບກຸມຄຸມຂັງ ແລ້ວກໍຕິດຄະດີ. ຄະດີໜັກໆ ກໍຄືຄະດີທີ່ແບບວ່າຄ້າຢາບໍ, ຂີ້ລັກບໍ ຫຼືວ່າຄ້າຂາຍຂອງທີ່ເຮັດຜິດກົດໝາຍ ກໍຄືພາສາອັງກິດເຂົາຮ້ອງຫຍັງ ອ້າຍອຸ່ນ? ຜິດກົດໝາຍຮ້າຍແຮງ. ພວກ felony ເທົ່ານັ້ນແຫຼະ. Felony felony ທີ່ criminal criminal ກໍແມ່ນ. ແມ່ນ. ອັນນີ້ເນາະ ພວກທີ່ມີລາຍຊື່ 4,850 ຄົນນັ້ນເນາະ. ເອົາງ່າຍໆຊະ ສຸມາລີ ວ່າພວກທີ່ເຄີຍຖືກຄຸກທີ່ຢູ່ອາເມລິການີ້ນະ. ຄົນທີ່ເຄີຍຖືກໂທດ ມີໂທດຖືກຄຸກ ຕິດຄຸກ. ຄົນທີ່ເຄີຍຖືກຄຸກ, ຄົນທີ່ມີໂທດ, ຄົນທີ່ຖືກຍຶດບັດຂຽວ. ພວກນີ້ແມ່ນພວກທີ່ແມ່ນມີຄະດີຮ້າຍແຮງ ແລ້ວຄົນຈຳພວກນີ້ສາມາດສະໝັກໃຈກັບບ້ານດ້ວຍຕົວເອງໄດ້ບໍ່? ອັນນີ້ແມ່ນຄຳຖາມຂອງຫຼາຍໆຄົນທີ່ຖາມເຂົ້າມາເນາະ. ອັນນີ້ແມ່ນຕາມທີ່ເຮົາໄດ້ໄປຄົ້ນຄວ້າຫາຂໍ້ມູນແລ້ວ ເຮົາກໍໄດ້ໂທຖາມສະຖານທູດເນາະ, ເພິ່ນກໍແນະນຳວ່າ ນະປັດຈຸບັນນີ້ ທາງປະເທດລາວເຮົາເນາະ ເຂົາເຈົ້າຍັງບໍ່ໄດ້ມີນະໂຍບາຍທີ່ຈະຮັບເອົາຄົນຈຳພວກນີ້ກັບບ້ານ, ເນື່ອງຈາກວ່າຄົນຈຳພວກນີ້ນີ້ແມ່ນຄົນທີ່ເຮັດຜິດກົດໝາຍ. ໃນໄລຍະທີ່ຜ່ານມາ ຄື 2-3 ເດືອນທີ່ຜ່ານມາ ກໍມີກຸ່ມຄົນຈຳນວນໜຶ່ງທີ່ເຈົ້າໜ້າທີ່ ICE ໄດ້ສົ່ງກັບເມືອປະເທດລາວແລ້ວ, ເຈົ້າໜ້າທີ່ທາງປະເທດລາວເພິ່ນກໍໄດ້ຮັບເອົາ, ແຕ່ວ່າເພິ່ນກໍຮັບເອົາບາງກໍລະນີເທົ່ານັ້ນ. ກໍລະນີທີ່ເຮົາສະໝັກໃຈກັບບ້ານນັ້ນ ເພິ່ນຍັງບໍ່ໄດ້ຮັບເອົາ. ແຕ່ຖ້າຫາກວ່າ ເພິ່ນກໍມີຄຳວ່າ ແຕ່ຖ້າຫາກວ່າຄົນໃດຢາກສະໝັກໃຈກັບບ້ານ ເພິ່ນກໍແນະນຳວ່າໃຫ້ຂຽນໃບຄຳຮ້ອງ ຫຼືວ່າໃບຮ້ອງຂໍ ເພື່ອທີ່ຈະກັບຄືນສູ່ປະເທດຕົ້ນທາງ ກໍຄືກັບປະເທດລາວນັ້ນເອງເນາະ. ຮ້ອງຂໍແບບໃດ? ຮ້ອງຂໍກໍຄື ເຮົາກໍຂຽນໃບຄຳຮ້ອງຂຶ້ນມາດ້ວຍຕົວເອງ, ກໍຄືເຮົາກໍອາດຈະຂຽນຕາມທີ່ເພິ່ນແນະນຳເດີພີ່ນ້ອງ. ອັນນີ້ແມ່ນເພິ່ນແນະນຳ ເຮົາກໍມາເລົ່າຕໍ່. ເພິ່ນກໍບອກວ່າ ຂຽນໃບຄຳຮ້ອງຂຶ້ນມາ ຄື request a paperwork ຂຶ້ນມາວ່າເຮົາຊື່ຫຍັງ, ຊື່ນາມສະກຸນເນາະ ທີ່ຢູ່ ຢູ່ໃສ ສາເຫດທີ່ຖືກຈັບກຸມຄຸມຂັງຫັ້ນ ເຮົາຕິດຄະດີຫຍັງແດ່ ແລ້ວມີພີ່ນ້ອງທາງເມືອງລາວມາຮັບປະກັນເອົາບໍ່ ແລ້ວພີ່ນ້ອງຢູ່ລາວທີ່ຈະມາຮັບປະກັນເອົາເຮົານັ້ນ ປະຫວັດຂອງຄົນທີ່ຈະມາເປັນສະປອນເຊີ ຫຼືວ່າມາຮັບປະກັນເອົາເຮົານັ້ນ ເຮົາກໍຕ້ອງຂຽນລົງໃນເຈ້ຍຢ່າງລະອຽດ ທີ່ຢູ່ ເບີໂທ ວ່າໃຜຈະມາປະກັນເອົາເຮົາ ແລ້ວເຮົາກໍຂຽນທີ່ຢູ່ເຮົາ ຢູ່ສະຫະລັດອາເມລິກາເຮົານີ້ ປະຫວັດຫຍໍ້ຂອງໂຕເອງວ່າຊັ້ນຊະ ປະຫວັດຫຍໍ້ຂອງເຮົາວ່າເຮົາຕ້ອງໂທດຄະດີຫຍັງ ຕິດຄຸກປີໃດ ແລ້ວຈຳຄຸກຈັກປີບໍ ເຮົາກໍຂຽນລາຍລະອຽດລົງໄປ ແລ້ວຫຼັງຈາກນັ້ນເຮົາກໍຍື່ນໄປທາງສະຖານທູດລາວປະຈຳຢູ່ວໍຊິງຕັນ ດີຊີ ແລ້ວຫຼັງຈາກນັ້ນທາງສະຖານທູດເພິ່ນກໍຈະມາກວດສອບໜັງສືທີ່ເຮົາສົ່ງໄປນັ້ນຫັ້ນນະ ວ່າເຮົາມີເງື່ອນໄຂຕາມທີ່ທາງປະເທດລາວນັ້ນ ເຂົາເຈົ້າຈະຮັບເອົາເຮົາຫຼືບໍ່. ຫຼັງຈາກນັ້ນເພິ່ນກໍຈະສົ່ງໜັງສືທີ່ເຮົາຂຽນໄປຫາສະຖານທູດນັ້ນ ສົ່ງໄປຍັງກົງສຸນຢູ່ເມືອງລາວເນາະພີ່ນ້ອງ ສົ່ງໄປເມືອງລາວ ແລະ ເຈົ້າໜ້າທີ່ທາງການລາວ ກໍຄືກະຊວງການຕ່າງປະເທດຢູ່ເມືອງລາວ ເຂົາເຈົ້າກໍຈະອ່ານປະຫວັດຂອງເຮົາວ່າເຮົາເປັນແນວໃດ ຕົ້ນປາຍສາເຫດແບບໃດ. ຫຼັງຈາກນັ້ນເພິ່ນກໍຈະພິຈາລະນາອີກບາດໜຶ່ງວ່າເງື່ອນໄຂທີ່ເຮົາຂຽນໄປນັ້ນຜ່ານຫຼືບໍ່ຜ່ານເນາະ. ອັນນີ້ແມ່ນເຮົາກໍມາທຳຄວາມເຂົ້າໃຈ ຮຽນຮູ້ໄປນຳກັນເນາະ. ອັນນີ້ມັນກໍແມ່ນບັນຫາໃໝ່ທີ່ມັນເກີດຂຶ້ນ ແຕ່ວ່າຍັງບໍ່ທັນໄດ້ມີໃຜຂຽນເທື່ອ ຍັງບໍ່ໄດ້ມີໃຜຮ້ອງຂໍໄປເທື່ອ. ຫາກແຕ່ວ່າອັນນີ້ເຮົາກໍມາທຳຄວາມເຂົ້າໃຈໃຫ້ຫຼາຍໆຄົນໄດ້ຮັບຮູ້ ເພາະວ່າມີຫຼາຍໆຄົນທີ່ຄອມເມັນເຂົ້າມາວ່າ ເປັນຫຍັງຄືບໍ່ກັບບ້ານເອງ ກັບມາເມືອງລາວພີ້ ຢູ່ເມືອງລາວສະດວກສະບາຍ. ແມ່ນຢູ່ວ່າເຮົາຢາກໃຫ້ຄົນຢູ່ນີ້ກັບບ້ານດ້ວຍຕົວເອງ ແຕ່ວ່າເຂົາບໍ່ສາມາດກັບບ້ານດ້ວຍຕົວເອງໄດ້ ເພາະວ່າເຂົາເຈົ້າບໍ່ມີພາສະປອດ ບໍ່ມີບັດຂຽວ ບໍ່ມີເອກະສານໃນການເດີນທາງເນາະ. ເພາະສະນັ້ນເຂົາເຈົ້າຈຶ່ງຕ້ອງໂທໄປຖາມສະຖານທູດເນາະ ເພື່ອທຳຄວາມເຂົ້າໃຈກັບເພິ່ນວ່າ ຖ້າຫາກວ່າເຮົາຢາກອາສາສະໝັກກັບບ້ານດ້ວຍຕົວເອງ ເຮົາຈະເຮັດແນວໃດ ເພາະວ່າເຮົາຕ້ອງໄດ້ເວົ້າຕົວຕໍ່ຕົວກັບເພິ່ນ ແມ່ນ ເພິ່ນຈຶ່ງຈະອະທິບາຍໃຫ້ເຮົາທຳຄວາມເຂົ້າໃຈລະອຽດ ປາກຕໍ່ປາກ ແມ່ນເນາະ. ແມ່ນລະ ກໍຄືວ່າລະ ເພິ່ນກໍໂທໄປຫາ ຕິດຕໍ່ໄປສະຖານທູດຢູ່ວໍຊິງຕັນ ດີຊີ ສ່ວນຫຼາຍບາງຄົນລຸ້ນໃໝ່ ລຸ້ນແບບເວົ້າພາສາລາວບໍ່ເກັ່ງຈັ່ງຊີ້ ເຂົາເຈົ້າກໍເວົ້າພາສາອັງກິດໄດ້. ແມ່ນ. ຄັນຜູ້ໃດເວົ້າພາສາລາວເກັ່ງກໍຕິດຕໍ່ ແລ້ວເພິ່ນໄດ້ທັງສອງພາສາລະ. ແມ່ນ. ເພິ່ນເປັນທູດປະຈຳຢູ່ອາເມລິກາ. ແມ່ນແລ້ວ ເພິ່ນກໍຈະອະທິບາຍໃຫ້ຄວາມລະອຽດກັບເຮົາເນາະ ວ່າເຮົາຕ້ອງເຮັດແບບໃດໃນຂັ້ນຕອນ ໜຶ່ງ ສອງ ສາມ. ອັນນີ້ແມ່ນແນະນຳວ່າ ຜູ້ໃດທີ່ມີລາຍຊື່ຈະຖືກສົ່ງກັບ ຫຼືວ່າຄົນທີ່ຈະອາສາສະໝັກກັບດ້ວຍຕົວເອງນັ້ນ ແນະນຳວ່າໃຫ້ໂທຖາມດ້ວຍຕົວເອງ ຈັ່ງຊິເຂົ້າໃຈ. ອັນນີ້ແມ່ນເຮົາມາເລົ່າໃຫ້ຟັງເພື່ອເປັນຄວາມຮູ້ຄ່າວໆ ທີ່ແບບວ່າເຮົາສະຫຼຸບໂດຍຫຍໍ້ມາໃຫ້ຟັງ ເພາະວ່າລາຍລະອຽດອັນນັ້ນຕ້ອງແມ່ນຂຶ້ນກັບຕົວເຈົ້າຂອງເອງເນາະ ເພາະວ່າຄັນໃຫ້ຄົນອື່ນມາເລົ່າໃຫ້ຟັງ ຂໍ້ມູນມັນອາດຈະຕົກຫຼົ່ນເສຍຫາຍ ຫຼືວ່າການສື່ສານຂອງເຮົາມັນອາດຈະຜິດພາດ ນອກຈາກວ່າເຮົາໄດ້ໂທເອງຖາມເອງ ກໍຄືເຮົາໂທໄປຖາມສະຖານທູດ ເຮົາຈຶ່ງຮູ້ວ່າເຫດການຫຍັງມັນເກີດຂຶ້ນເປັນແບບໃດ. ອັນນີ້ແມ່ນເຮົາສຳຜັດດ້ວຍຕົວເອງ ແລ້ວເຮົາກໍມາເລົ່າໃຫ້ພີ່ນ້ອງລາວເຮົາໄດ້ຮັບຮູ້ໄດ້ຟັງໄປນຳກັນ. ອີກຢ່າງໜຶ່ງ ມີອັນນ່າ FC ມາຖາມເຮົາຕະຫຼອດ ເຮັດໃດຂ້ອຍຮູ້ ຊິຮູ້ວ່າເຮົາມີລາຍຊື່ຢູ່ໃນຈຳນວນນັ້ນ. ສົມມຸດນີ້ ຫຼືວ່າແມ່ບ້ານອະທິບາຍໃຫ້ FC ຟັງແດ່ ເຮົາກໍຕອບເພິ່ນໄປຫຼາຍເທື່ອແລ້ວ ແຕ່ແຕ່ລະເທື່ອກໍມີຄົນມາຖາມແບບຄຳຖາມແບບເກົ່ານີ້ແຫຼະ. ເຮົາກໍຈະມາຕອບຄຳຖາມເນາະວ່າ ເຮົາຈະຮູ້ໄດ້ແນວໃດວ່າເຮົາມີຊື່ຖືກສົ່ງກັບລາວຫຼືບໍ່ເນາະພີ່ນ້ອງ. ຖ້າຫາກວ່າຄົນໃດທີ່ເຄີຍເຮັດຜິດກົດໝາຍມາກ່ອນ ແລ້ວໄດ້ໄປຣີພອດຕໍ່ເຈົ້າໜ້າທີ່ ICE ທຸກໆປີ ບາງຄົນກໍໄປທຸກໆ 6 ເດືອນ ຫາປີໜຶ່ງບໍ ອັນນີ້ແລ້ວແຕ່ເຄສຂອງແຕ່ລະຄົນກໍບໍ່ຄືກັນ. ຖ້າຫາກວ່າເຮົາໄດ້ໄປລາຍງານໂຕ ນັ້ນແຫຼະ ເຮົາມີຊື່ຢູ່ໃນຫັ້ນແລ້ວ. ແມ່ນ ງ່າຍໆເນາະ. ງ່າຍໆ ບໍ່ຕ້ອງຄິດຍາກ. ຄັນບາງຄົນເນາະ ບໍ່ມີລາຍຊື່ໄປລາຍງານໂຕ ແຕ່ບໍ່ໄປຈັກເທື່ອ ອັນນີ້ກໍເກີດບັນຫາອີກໄດ໋ ເຈົ້າບໍ່ໄປຈັກເທື່ອ ບາງທີເຈົ້າໜ້າທີ່ເຂົາເຈົ້າອາດຈະມາຊອກນຳຈັບເຮົາກໍໄດ້ ເພາະວ່າເຮົາບໍ່ໄດ້ໄປລາຍງານຕົວ. ບໍ່ດົນກໍຈະມານຳເອົາ ຄັນບໍ່ລາຍງານ. ແມ່ນ. ອັນນີ້ ແມ່ນ ໜ້າທີ່ຂອງເຮົາຕ້ອງໄປລາຍງານໃຫ້ເພິ່ນຮູ້ວ່າເຮົາຢູ່ໃສ ຕອນນີ້ຢູ່ ເຮັດຫຍັງຢູ່ຫຍັງ ແຕ່ລະ ແມ່ນ ຕ້ອງໄດ້ຣີພອດເຂົາເຈົ້າປີລະເທື່ອ. ບໍ່ຕ້ອງຢ້ານເນາະ ບໍ່ຕ້ອງຢ້ານ ມີຫຼາຍໆຄົນທີ່ໄປຣີພອດຜ່ານມາ ໄປຣີພອດແລ້ວເຂົາກໍສົ່ງກັບບ້ານ ເພາະວ່າເຄສຂອງແຕ່ລະຄົນນັ້ນບໍ່ຄືກັນ. ແມ່ນ. ແຕ່ລະກໍລະນີຂອງແຕ່ລະຄົນນັ້ນບໍ່ຄືກັນ ໂທດຂອງແຕ່ລະຄົນກໍບໍ່ຄືກັນ ແລ້ວແຕ່ເພິ່ນຈະເລືອກເອົາວ່າຜູ້ໃດໂທດໜັກໂທດເບົາ ອັນນີ້ເຮົາເດົາທາງບໍ່ອອກ. ແມ່ນ ອັນນີ້ຈັ່ງໃດກໍຊ່າງກໍຕ້ອງຕຽມ ກຽມຕົວ ກຽມໃຈ ກຽມພ້ອມ. ແມ່ນ ກ່ອນເຮົາຈະກ້າວຂາອອກບ້ານໄປຣີພອດ ຫຼືວ່າໄປສະເໜີຕົວຕໍ່ເຈົ້າໜ້າທີ່ໄອສ໌ ແຕ່ລະຄັ້ງເຮົາກໍຕ້ອງໄດ້ສັ່ງລູກສັ່ງເມຍໄວ້. ແມ່ນໆ. ບາງເທື່ອໄປແລ້ວບໍ່ໄດ້ກັບ. ແມ່ນ ອັນເຮົາກໍບໍ່ເອົາແນ່ບໍ່ໄດ້. ສິ່ງທີ່ແນ່ນອນຄືສິ່ງທີ່ບໍ່ແນ່ນອນ ແຕ່ສິ່ງທີ່ແນ່ນອນກໍຄືການຕຽມຕົວນັ້ນເອງເນາະ ແມ່ນ ພີ່ນ້ອງ ແມ່ນ ກຽມຕົວໄວ້ວ່າມັນຈະເກີດຫຍັງຂຶ້ນ ກໍຄືຜູ້ໃດທີ່ມາຢູ່ແລ້ວວີຊາເກີນກຳນົດ ຢູ່ແບບວ່າລີ້ຢູ່ ລັກຢູ່ ຫຼືມາຢູ່ແບບວ່າມາແລ້ວບໍ່ກັບ ອັນນັ້ນເຮົາກໍຕ້ອງໄດ້ຕຽມຕົວໄວ້. ຖ້າຫາກວ່າເກີດກໍລະນີວ່າເຈົ້າໜ້າທີ່ເຂົາເຈົ້າມາກວດຄົ້ນຕາມຮ້ານອາຫານບໍ ມາກວດຄົ້ນຕາມບ່ອນເຮົາເຮັດວຽກ ຫຼືວ່າມາກວດຄົ້ນຕາມບ້ານ ຫຼືວ່າເຈົ້າໜ້າທີ່ເຂົາເຈົ້າຢຸດເຮົາ ກໍຄືຕາມຖະໜົນຫົນທາງ ຄືເຮົາເຫັນຜ່ານມານັ້ນເນາະ ແມ່ນ ເຂົາເຈົ້າກວດສອບເອກະສານ ເຮົາຕ້ອງຕຽມພ້ອມວ່າເຮົາຈະຕອບຄຳຖາມເຈົ້າໜ້າທີ່ແບບໃດ. ຖ້າຫາກວ່າເຮົາຖືກສົ່ງກັບ ເຮົາຈະມີແຜນຮອງຮັບສຳລັບຕົວເຮົາເອງແບບໃດ. ຄັນເຮົາວາງແຜນຕຽມຕົວພ້ອມ ຖ້າຫາກວ່າຝັນຮ້າຍມັນມາເຖິງ ເຮົາກໍຈະໄດ້ແບບວ່າຮັບມືກັບສະຖານະການນັ້ນໄດ້ທັນເຫດການ. ແມ່ນ ກໍຍອມຮັບເດີ ລັດຖະບານຊຸດນີ້ກໍເຮັດໃຫ້ພີ່ນ້ອງເຮົາທົ່ວໂລກຕື່ນ. ແມ່ນ. ຕື່ນເປັນເຮັດເປັນຕາຢ້ານ ແຕ່ວ່າເຮົາທີ່ເຮົາເຫັນຜ່ານໆມາ ເຂົາເຈົ້າເພິ່ນກໍເຮັດແທ້ໃດ. ແມ່ນ. ເຮົາບໍ່ຮູ້ວ່າເຮົາຈະຂັບລົດ ຫຼືວ່າຕຳຫຼວດຢຸດລົດຈັ່ງຊີ້ ຄືເຮົາເຫັນຜ່ານໆມາ ເຂົາເຈົ້າກໍດຶງອອກຈາກລົດເລີຍ. ແມ່ນ. ອັນນີ້ກໍ ເຂົາເຈົ້າບໍ່ໄດ້ ໜ້າເປັນຫ່ວງ ເຂົາເຈົ້າບໍ່ໄດ້ໃຊ້ວິທີນິ້ມນວນກັບເຮົາເລີຍ ພີ່ນ້ອງ. ຕາມທີ່ເຮົາເບິ່ງຂ່າວມາດອກວ່າ ອັນນີ້ເຮົາກໍຕ້ອງໄດ້ລະມັດລະວັງເນາະ ບັນດາສາຍເມົາ ອັນນີ້ກໍຕ້ອງໄດ້ລະວັງຕົວ. ແມ່ນຢູ່ວ່າເຮົາເປັນຊິຕິເຊັນ ຊ່ວງນີ້ເຮົາເປັນອັນນ່າ ແມ່ນຢູ່ວ່າເຮົາເປັນຊິຕິເຊັນ ແຕ່ວ່າຊ່ວງນີ້ເຮົາກໍຕ້ອງໄດ້ລະວັງໂຕ. ບາງຄົນບອກວ່າ ໂອ້ຍ ບໍ່ຢ້ານ ສຳລັບຄົນບໍ່ຢ້ານກໍບໍ່ເປັນຫຍັງ ແຕ່ວ່າສຳລັບຕົວເຮົາເອງ ເຮົາກໍຂໍຢູ່ແບບລະມັດລະວັງເນາະ. ບາງຄົນກໍວ່າ just be careful ມາກິນເຫຼົ້າບ້ານຂ້ອຍ ຈັ່ງຊັ້ນຈັ່ງຊີ້. ແມ່ນຢູ່ ໃຜໆກໍລະມັດລະວັງເບິດ ບັດຂີ່ລົດອອກໄປ ບັດຕຳຫຼວດຈັບ ຢຸດເຮົາເດ້. ແມ່ນ. ບໍ່ໄດ້ໃຫ້ເປົ່າ ບັດນີ້ແອລກໍຮໍຢູ່ໃນ ມັນເກີນກຳນົດ ເຂົາເຈົ້າກໍຕ້ອງໄດ້ຈັບໄປ. ແມ່ນ. ເຖິງແມ່ນຢູ່ເຮົາວ່າ ໂອ້ ເຮົາຂັບໄດ້ ແຕ່ວ່າຢູ່ທາງໃນພຸ້ນນະ ແອລກໍຮໍຢູ່ໃນຂອງເຮົາ ເວລາໄປເປົ່ານະ ນັ້ນລະ ມັນຊິບອກໃຫ້ເຮົາຮູ້ວ່າເກີນກຳນົດ ນັ້ນລະ ຊິຖືກຮູ້ຄວາມຈິງແທ້. ຄືອາທິດແລ້ວນີ້ເນາະ ເຮົາໄດ້ໄປທ່ຽວບຸນປີໃໝ່ລາວ ແລ້ວເຮົາໄດ້ໄປພໍ້ເຈົ້າໜ້າທີ່ຕຳຫຼວດ ແລ້ວເຮົາກໍໄດ້ໄປຖາມເຈົ້າໜ້າທີ່ຕຳຫຼວດເພື່ອເປັນຄວາມຮູ້. ເຈົ້າໜ້າທີ່ຕຳຫຼວດເພິ່ນກໍໃຈດີເດ້ພີ່ນ້ອງ ເພິ່ນກໍໃຫ້ຄວາມຮູ້ເຮົາມາ ກ່ຽວກັບເລື່ອງວ່າ ເວລາຕຳຫຼວດເຂົາເຈົ້າຢຸດເຮົາໃນກໍລະນີທີ່ເຮົາໂອເວີສະປີດ ຂີ່ລົດທີ່ແບບວ່າຄວາມໄວເກີນກຳນົດ ຫຼືວ່າອັນນ່າ ເມົາແລ້ວຂັບ ເພິ່ນກໍໃຫ້ຂໍ້ມູນ ໃຫ້ຄວາມຮູ້ເຮົາ ເພິ່ນອະທິບາຍໃຫ້ເຮົາຟັງວ່າ ຖ້າຫາກວ່າເຮົາຂີ່ລົດໂອເວີສະປີດ ເປັນຫຍັງຈຶ່ງຜິດກົດໝາຍ? ມັນຜິດກົດໝາຍກໍຕໍ່ເມື່ອວ່າ ຄວາມໄວນັ້ນມັນເປັນເຫດທີ່ເຮັດໃຫ້ຄົນອື່ນເກີດແກ່ຄວາມຕາຍ ຖ້າຫາກວ່າເກີດອຸບັດຕິເຫດ ອັນນັ້ນແຫຼະຄືຄວາມຜິດ. ແລ້ວຫຼັງຈາກນັ້ນ ຄວາມຜິດນັ້ນມັນກະແກ່ຍາວໂຍງໄປເຖິງວ່າ ຄວາມຜິດທີ່ເຮົາເກີດຂຶ້ນນະຕອນນັ້ນ ເຂົາກໍຈະເບິ່ງປະຫວັດເຮົາໄດ້ບາດນີ້. ຕຳຫຼວດບອກວ່າ ແມ່ນ ເຂົາເຈົ້າຈະ pull up record ເຂົາເຈົ້າຈະດຶງເອົາປະຫວັດຂອງເຮົາຫັ້ນນະ ວ່າເຮົານັ້ນເຄີຍມີປະຫວັດອາຊະຍາກຳ ຫຼືວ່າເຮັດຜິດກົດໝາຍຫຍັງຮ້າຍແຮງຂຶ້ນມາບໍ່. ຕຳຫຼວດກໍເລີຍຍົກຕົວຢ່າງວ່າ ບັງເອີນຄົນທີ່ຂີ່ລົດໂອເວີສະປີດ ທີ່ວ່າຖືກຕຳຫຼວດຢຸດລົດເນາະ ບັງເອີນເປັນຄົນທີ່ແບບວ່າມີລາຍຊື່ຖືກສົ່ງກັບບ້ານຊະ ເຄີຍມີຄະດີ ເຄີຍມີຄະດີ ແລ້ວກໍມີລາຍຊື່ຖືກອັນນ່າ ເນລະເທດເນາະ. ຕຳຫຼວດເຂົາເຈົ້າກວດພໍ້ ໂອ້ ຜູ້ນີ້ມີໜຶ່ງຢູ່ໃນລາຍຊື່ຖືກເນລະເທດ. ຕຳຫຼວດນັ້ນກໍຈະຈັບໄປໄວ້ຢູ່ສະຖານີຕຳຫຼວດ. ຫຼັງຈາກນັ້ນເຂົາກໍຈະຕິດຕໍ່ຫາເຈົ້າໜ້າທີ່ໄອສ໌ ມາດຳເນີນຄະດີຕາມກົດໝາຍ. ແມ່ນໆ ອັນນີ້ແມ່ນຕຳຫຼວດອະທິບາຍໃຫ້ຟັງ. ແມ່ນໆ ເຮົາກໍໄດ້ໄປລົມຄັກແນ່ເນາະ. ແມ່ນ ອັນນີ້ເພິ່ນກໍໃຫ້ຄວາມຮູ້ຂອງ ເຮົາມາເນາະ ເພິ່ນວ່າ. ຄັນໃຜບໍ່ມີຄະດີ ເພິ່ນກໍຈະເອົາທິເກັດໃຫ້ ແລ້ວກໍປ່ອຍກັບບ້ານ. ແລ້ວກໍປ່ອຍກັບບ້ານ. ເພິ່ນບອກວ່າ ຖ້າຫາກວ່າຜູ້ໃດບໍ່ຜິດຄະດີແບບຮ້າຍແຮງແທ້ໆ ເຂົາເຈົ້າກໍບໍ່ເອີ້ນຕຳຫຼວດໄອສ໌ມາເອົາ. ອັນນີ້ແມ່ນຂຶ້ນກັບປະຫວັດຂອງແຕ່ລະຄົນ ທີ່ຕຳຫຼວດເພິ່ນຈະຈັບ. ເຂົາເຈົ້າກໍບອກວ່າເຂົາເຈົ້າບໍ່ໄດ້ຊິຈັບເຮົາສຸ່ມສີ່ສຸ່ມຫ້າ. ນອກຈາກວ່າເຂົາເຈົ້າເບິ່ງປະຫວັດເຮົາແລ້ວ ແລະເຮົາມີປະຫວັດທີ່ແບບວ່າເຄີຍເຮັດຜິດກົດໝາຍມາກ່ອນ, ອັນນັ້ນເຂົາເຈົ້າຈຶ່ງຈະໂທໃຫ້ຕຳຫຼວດໄອສ໌ມາດຳເນີນຄະດີຕາມກົດໝາຍ. ອັນນີ້ແມ່ນເພິ່ນໃຫ້ຄຳແນະນຳພວກເຮົາມາ. ຕາມແຕ່ລະລັດເຮົາກໍບໍ່ຄືກັນເນາະ. ແມ່ນ. ສຳລັບນີ້ຢູ່ລັດເທັກຊັສນີ້ ເພິ່ນບອກມາແນວນັ້ນ. ແມ່ນ. ແຕ່ມື້ໜ້າອາດຈະປ່ຽນໄປກໍໄດ້ ເຮົາກໍບໍ່ຮູ້. ແຕ່ສຳລັບຕອນນັ້ນ ເຂົາເຈົ້າກໍອະທິບາຍແບບນີ້. ແມ່ນໆ ເພາະວ່າແຕ່ລະມື້ ຕຳຫຼວດກໍບອກວ່າແຕ່ລະມື້ກົດໝາຍກໍມີການປ່ຽນແປງເນາະ. ອັນນີ້ແມ່ນເພິ່ນໃຫ້ຄວາມຮູ້ເຮົາມາ ເຮົາກໍເລີຍໄດ້ມາເລົ່າໃຫ້ຟັງຕໍ່. ສິ່ງສຳຄັນກໍຄືເມົາແລ້ວບໍ່ຂັບເນາະພີ່ນ້ອງ. ອັນນີ້ລະມັດລະວັງຕົວເອົາເດີ. ອັນນີ້ກໍແມ່ນເຮົາມາຕອບຄຳຖາມເນາະວ່າ ສຳລັບຄົນທີ່ອາສາສະໝັກຢາກກັບບ້ານຕ້ອງເຮັດແນວໃດ, ເປັນຫຍັງເຫດຜົນໃດຈຶ່ງກັບບໍ່ໄດ້. ອັນນີ້ເຮົາກໍມາຮຽນຮູ້ໄປນຳກັນ. ຖ້າຫາກວ່າຜູ້ໃດມີຄວາມຮູ້ໃໝ່ໆ ຫຼືວ່າມີຄຳແນະນຳໃໝ່ໆ ທີ່ຈະມາເພີ່ມເຕີມ ແລະມາໃຫ້ຄຳແນະນຳ ພວກເຮົາກໍຍິນດີຮັບຟັງເນາະ ພີ່ນ້ອງເນາະ. ມັນເປັນຄວາມຮູ້ທີ່ເຮົາສາມາດເອົາມາເລົ່າໃຫ້ພີ່ນ້ອງລາວເຮົາໄດ້ຟັງ ເພື່ອຈະປ້ອງກັນ, ປັບປຸງ, ແກ້ໄຂເນາະ, ຕຽມຮັບມືໃນຊ່ວງສະຖານະການບ້ານເມືອງທີ່ມີການປ່ຽນແປງແບບນີ້ ວ່າມັນເປັນແນວໃດ. ກໍຄືອ້າຍຮູ້ສອງນ້ອງຮູ້ໜຶ່ງ, ເຮົາກໍບໍ່ຢາກໃຫ້ມັນເກີດຂຶ້ນກັບໃຜ, ບໍ່ຢາກໃຫ້ເກີດຂຶ້ນກັບຄອບຄົວໃດ, ເພາະວ່າອັນນີ້ມັນແມ່ນການສູນເສຍທີ່ແບບວ່າການຈາກເປັນ ບໍ່ແມ່ນການຈາກຕາຍເນາະ, ເພາະວ່າເຮົາກໍຄິດເປັນຫ່ວງສຳລັບຄົນທີ່ຢູ່ເບື້ອງຫຼັງ. ແມ່ນໆ ຂາດຜູ້ໃດຜູ້ໜຶ່ງເຮົາກໍມັນ feel sad. ແມ່ນ. ມັນກໍຕົກໃຈ. ແມ່ນ. ຄອບຄົວກໍບໍ່ສົມບູນ. ແມ່ນແລ້ວເນາະ. ຂາດຜູ້ໃດຜູ້ໜຶ່ງເນາະ. ແມ່ນ. ອັນນີ້ເຮົາກໍຝາກໄວ້ເນາະພີ່ນ້ອງເນາະ. ພົບກັນໃໝ່ຄລິບໜ້າເດີ. ຖ້າຫາກວ່າມີຫຍັງໃໝ່ໆດີໆ ເຮົາກໍຈະມາເລົ່າໃຫ້ຫຼາຍໆຄົນຮັບຮູ້ເນາະ. ເຮົາກໍໄປອັບເດດໄປນຳກັນຕາມແຕ່ລະມື້ເນາະພີ່ນ້ອງເນາະ. ຕິດຕາມຂ່າວນຳກັນໄປເລື້ອຍໆ. ຢູ່ດ້ວຍຄວາມປອດໄພເດີພີ່ນ້ອງເດີ. ໂອເຄ ສຳລັບຄລິບນີ້ລາໄປກ່ອນ. ບາຍບາຍ. ບາຍບາຍ.